ເບິ່ງເພິ່ນເຮັດຖະໜົນຫຼາຍຊັ້ນຫຼາຍເລີບອີ່ຫຼີພີ່ນ້ອງເອີຍ. ໂອ້ ດຽວໆ ບ່າວສົມໝາຍ ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ພົບພໍ້ກັບບ່າວສົມໝາຍເນາະ, ບ່າວສົມໝາຍໄດ້ມາເຫັນ ປາດໂທ້ ທາງຂຶ້ນມາໃສ່ສະຖານີເນາະພີ່ນ້ອງເນາະ ຫຼືວ່າທາງເດີນຂຶ້ນມາສະຖານີລົດໄຟຟ້າສາຍສີເຫຼືອງເນາະພີ່ນ້ອງເນາະ ຢູ່ທີ່ສີ່ແຍກລາຊານເນາະພີ່ນ້ອງເນາະ. ເບິ່ງເອົາເດີພີ່ນ້ອງເອີຍ ປາດ ເພິ່ນຄືເຮັດສູງແທ້ເນາະພີ່ນ້ອງເນາະ. ບ່າວສົມໝາຍຍັງງົງຢູ່ວ່າເພິ່ນເຮັດສູງນີ້ເພື່ອຫຍັງເນາະ. ເບິ່ງພຸ້ນ ອັນນີ້ຂ້າງລ່າງເດີພີ່ນ້ອງ ປາດໂທ້ ທີ່ເພິ່ນເຮັດນີ້ບໍ່ມີວ່າໄດ້ວ່າຊິເອົາຢ່າງອື່ນເຮັດເນາະ ມີແຕ່ເຫຼັກທັງນັ້ນພີ່ນ້ອງ. ໂອ້ໂຫ ໂອ້ໂຫ ນີ້ຄືເນາະ ປະເທດໄທ ຄັນເພິ່ນໄດ້ສ້າງແລ້ວກໍສ້າງແບບວ່າ ສ້າງອະລັງການຍິ່ງໃຫຍ່ເລີຍເນາະພີ່ນ້ອງເນາະ. ບໍ່ຕ້ອງວ່າ ຄວາມສູງນີ້ຄືເກືອບເທົ່າກັບຕຶກເຈັດຊັ້ນ ແປດຊັ້ນເນາະພີ່ນ້ອງເນາະ. ປາດໂທ້ ນີ້ ເບິ່ງເອົາເດີນີ້ພີ່ນ້ອງເອີຍ ຄວາມສູງເນາະ. ນີ້ກໍຄືຍາມກາງຄືນເນາະພີ່ນ້ອງເນາະ ພາບກາງຄືນກໍຊິປະມານນີ້ແຫຼະເນາະພີ່ນ້ອງ ວ່າບ່າວສົມໝາຍໃຫ້ໄດ້ອອກມາຖ່າຍໃຫ້ເບິ່ງທີ່ຍາມກາງຄືນເຂົາ ການສັນຈອນເນາະພີ່ນ້ອງເນາະ ວ່າລົດໜ້ອຍລົດຫຼາຍປານໃດປະເທດໄທເນາະ ຖະໜົນມີຈັກເສັ້ນທາງເນາະພີ່ນ້ອງ. ເບິ່ງເອົາເດີ ໂອ້ ໂອ້ ລົດໄຟກໍແລ່ນວຶນວັນ ວຶນວັນ ວຶນວັນເນາະພີ່ນ້ອງເນາະ. ໂອ້ໂຫ ນີ້ຄືສາຍສີເຫຼືອງເນາະ ພຸ້ນແຫຼະ ຮອດຫ້າແຍກລາດພ້າວພຸ້ນເດີພີ່ນ້ອງເອີຍ. ນີ້ປາກນ້ຳເນາະ ປາກນ້ຳຫ້າແຍກລາດພ້າວເນາະພີ່ນ້ອງ ຄືເສັ້ນນີ້ ສີນະຄະລິນ ແຖວພຸ້ນນີ້ເນາະພີ່ນ້ອງເນາະ. ຕອນນີ້ບ່າວສົມໝາຍຢູ່ທີ່ຖະໜົນສີນະຄະລິນເນາະພີ່ນ້ອງ ວ່າລົດ ໂອ້ຍ ເບິ່ງເພິ່ນເຮັດຖະໜົນຫຼາຍຊັ້ນຫຼາຍເລີບອີ່ຫຼີພີ່ນ້ອງເອີຍ. ໂອ້ ດຽວໆ ບ່າວສົມໝາຍຊິນັບວ່າຕຶກນັ້ນຈັກຊັ້ນເນາະພີ່ນ້ອງເນາະ. ນີ້ ຕຶກໂຕນີ້ເນາະ ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກຊັ້ນພີ່ນ້ອງ. ປາດໂທ້ ຖະໜົນຫົກຊັ້ນ ບໍ່ແມ່ນຖະໜົນຫົກຊັ້ນ ຕຶກຫົກຊັ້ນ ສູງເທົ່າກັບສະພານບ່າວສົມໝາຍຢືນຢູ່ພີ່ນ້ອງ. ໂອ້ ພີ່ນ້ອງເອີຍ ພຸ້ນໄປແລ້ວ. ນີ້ເນາະ ຄື ອັນນີ້ຄືຊິຝັ່ງນີ້ຄືອອກໄປພຸ້ນເດີພີ່ນ້ອງເດີ ຝັ່ງນີ້ອອກໄປຫາປາກນ້ຳເນາະພີ່ນ້ອງເນາະ ພຸ້ນແຫຼະ ໄປສຳໂຮງເນາະ ປາກນ້ຳສຳໂຮງ ໄປທາງພຸ້ນເນາະ ເພັດກະສາ ໄປທາງພຸ້ນແຫຼະເນາະພີ່ນ້ອງ ອອກໄປທາງນີ້. ຍາມກາງຄືນເນາະພີ່ນ້ອງ ກໍຊິງາມແບບນີ້ແຫຼະເນາະ. ແຕ່ວ່າບ່າວສົມໝາຍເຫັນໄຟກະພິບກະພິບ ມັນຄືກະພິບ ເລນມັນຈັບບໍ່ພີ່ນ້ອງ ເລນກ້ອງຈັບນີ້ເນາະ. ນີ້ແຫຼະພີ່ນ້ອງ ເບິ່ງເອົາເດີ ຄວາມ ຄືເສັ້ນນີ້ລົດຕິດຂະໜາດເດ້ນີ້ ເສັ້ນສີນະຄະລິນນີ້ພີ່ນ້ອງ ຄັນວັນເສົາວັນທິດເນາະ. ແລະ ບ່າວສົມໝາຍຊິໃຫ້ເບິ່ງວ່າຄວາມສູງຂອງສະພານທີ່ວ່າບ່າວສົມໝາຍຢືນຢູ່ນີ້ເນາະ ແລະເທົ່າກັບຕຶກນີ້ ເກືອບເຄິ່ງໜຶ່ງພີ່ນ້ອງ. ໂອ້ ນີ້ ເບິ່ງເອົານີ້ ອັນນີ້ຄືຕຶກເດ້ນີ້ພີ່ນ້ອງ. ພຸ້ນ ໂອ້ຍ ພຸ້ນພີ່ນ້ອງເອີຍ ພຸ້ນ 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 ປາ ອັນນີ້ຄືຕຶກ ອັນນີ້ຄືຄອນໂດທີ່ວ່າປັກແລນເນາະພີ່ນ້ອງເນາະ ປັກແລນເນາະ. ບ່າວສົມໝາຍເຄີຍມາຂົນຂອງຢູ່ນີ້ເທື່ອໜຶ່ງສອງເທື່ອແລ້ວເນາະ ມາຂົນຂອງໃຫ້ແບບວ່າຄົນຮູ້ຈັກເນາະ ເພິ່ນໃຫ້ມາຂົນຂອງໃຫ້ເພິ່ນ ແລ້ວກໍມາ ບ່າວສົມໝາຍກໍໄດ້ມາຂົນຂອງຢູ່ນີ້. ນີ້ຄືພາບບັນຍາກາດຍາມຄ່ຳຄືນເນາະພີ່ນ້ອງເນາະ ກໍຊິ ມຸມນີ້ກໍຊິບໍ່ສວຍປານໃດເນາະພີ່ນ້ອງເນາະ ແຕ່ບ່າວສົມໝາຍເຫັນຢູ່ວ່າ ໂອ້ ຄວາມສວຍ ຄວາມງາມ ຄວາມຈະເລີນຂອງປະເທດເພິ່ນນີ້ ໂອ້ ຍິ່ງໃຫຍ່ອະລັງການອີ່ຫຼີພີ່ນ້ອງເອີຍ. ເຫັນແລ້ວອອນຊອນປະເທດເພິ່ນອີ່ຫຼີເນາະ ນ້ຳໄຫຼນີ້ແຫຼະຈັ່ງວ່າ ຫົນທາງສະດວກປອດໄພ ນ້ຳໄຫຼໄຟສະຫວ່າງພີ່ນ້ອງ ແມ້ແຕ່ກາງຄືນຍັງສ່ຳກາງເວັນເນາະພີ່ນ້ອງເນາະ. ນີ້ກາງຄືນເດີພີ່ນ້ອງເອີຍ ນີ້ກາງຄືນເນາະ ເບິ່ງເພິ່ນໄຕ້ຫຼອດໄຟນີ້ ເພິ່ນເອົາເງິນແຕ່ໃສມາເສຍ ຫຼອດໄຟເຕັມໝົດເລີຍເນາະນີ້ເນາະ. ໂອ້ ຕາມຖະໜົນຫົນທາງເຕັມເບິດ ໄຟ ຫຼອດໄຟເພິ່ນຕິດໄວ້ເນາະ. ເພິ່ນໃຊ້ໂຊລາເຊວ ຫຼືວ່າໃຊ້ໄຟອີ່ຫຍັງພີ່ນ້ອງນີ້ ຍາມກາງຄືນກໍຊິເປີດແບບ ຍາມປະມານ 6 ໂມງແລງເນາະພີ່ນ້ອງ ເພິ່ນກໍຊິເປີດອັດຕະໂນມັດເລີຍນີ້ເນາະ ເປີດອັດຕະໂນມັດໄວ້ ກໍຄືຫຼອດໄຟລິມຖະໜົນເນາະ. ນີ້ແຫຼະບ່າວສົມໝາຍວ່າກາງຄືນສ່ຳກາງເວັນເນາະພີ່ນ້ອງ. ວ້າວ ນີ້ຫຼອດໄຟໄທແລນເນາະ. ນີ້ຄືເມືອງຫຼວງພີ່ນ້ອງເອີຍ ນີ້ໆໆ ນີ້ບໍ ເພິ່ນວ່າປະເທດໄທອັນຍິ່ງໃຫຍ່ອະລັງການ ຊິມີໃຜມາທຽບໄດ້ເນາະພີ່ນ້ອງ. ພຸ້ນ ໂອ້ໂຫ ນີ້ຮອດສະໜາມກິລາເນາະ ຢູ່ນີ້ເນາະພີ່ນ້ອງ. ໂອ້ ນີ້ ອອກກຳລັງກາຍເນາະພີ່ນ້ອງ. ນີ້ເບິ່ງ ເບິ່ງພຸ້ນ ບ່າວສົມໝາຍອອນຊອນວ່າ ເພິ່ນວ່າເພິ່ນຄືເຮັດສູງແທ້ນີ້ນະ. ເບິ່ງເສົາຕົ້ນໜຶ່ງ ບໍ່ແມ່ນນ້ອຍໆເນາະພີ່ນ້ອງ ເສົາເຫຼັກນີ້ນະ ໂອ້ ຕັ້ງຂຶ້ນມາແຕ່ພຸ້ນ ໃນຄວາມສູງນີ້ປະມານເກືອບ 15 ແມັດ ຫຼື 20 ແມັດພຸ້ນແຫຼະເນາະພີ່ນ້ອງເນາະ. ນີ້ຄວາມສູງ ໂອ້ ສູງອີ່ຫຼີ. ບ່າວສົມໝາຍກໍງຶດວ່າເພິ່ນເຮັດອີ່ຫຍັງຄືສູງແທ້. ນີ້ກໍວິ່ງຕະຫຼອດເນາະ ເພິ່ນວິ່ງຕະຫຼອດ. ອັນນີ້ກໍຈົນພຸ້ນແຫຼະ ຮອດ 5 ທຸ່ມທ່ຽງຄືນເນາະ ເພິ່ນກໍປິດເນາະ ສາຍນີ້ເນາະ. ບ່າວສົມໝາຍກໍພຸ້ນແຫຼະ ບ່າວສົມໝາຍບາງທີກໍນັ່ງສາຍນີ້ແຫຼະໄປພຸ້ນແຫຼະ ຮອດຫ້າແຍກລາດພ້າວເນາະພີ່ນ້ອງ. ນີ້ ສາຍສີເຫຼືອງເນາະ ແຕ່ບ່າວສົມໝາຍເຫັນແລ້ວອອນຊອນອີ່ຫຼີ ອອນຊອນຖະໜົນເພິ່ນອີ່ຫຼີເນາະ. ແຕ່ຖະໜົນນີ້ເພິ່ນເຫັນບໍ່ ຕອນນີ້ເພິ່ນກຳລັງເຮັດໃໝ່ເນາະພີ່ນ້ອງເນາະ. ເພິ່ນກຳລັງແບບວ່າຂູດໂຕເກົ່າອອກ ແລະເພິ່ນມາລີດຢາງມະຕອຍໃໝ່ເນາະ ເພິ່ນເຮັດໃໝ່ເບິດເນາະ. ຝັ່ງ ຄືຝັ່ງທາງນີ້ເນາະພີ່ນ້ອງ ຝັ່ງຂາເຂົ້າໄປທາງກຸງເທບນີ້ເນາະພີ່ນ້ອງເນາະ ຝັ່ງຂາເຂົ້າເນາະ. ອັນນີ້ຄືຂາອອກເດີນີ້ພີ່ນ້ອງເອີຍ ທາງນີ້ ທາງນີ້ຄືຂາອອກເນາະ. ພຸ້ນແຫຼະ ຂາອອກໄປທາງສຳໂຮງ ໄປປາກນ້ຳ ໄປເພັດກະສາ ໄປອັນນັ້ນພຸ້ນແຫຼະພີ່ນ້ອງ ໄປທາງພຸ້ນແຫຼະ. ແຕ່ທາງນີ້ຄືທາງເຂົ້າເນາະພີ່ນ້ອງ ຂາເຂົ້າ ເຂົ້າພຸ້ນແຫຼະ ເຂົ້າໄປໃນເມືອງພຸ້ນແຫຼະເນາະພີ່ນ້ອງເນາະ. ເຂົ້າໄປແຖວໃຈກາງເມືອງ ແຖວພຸ້ນແຫຼະ ແຖວໝໍຊິດພຸ້ນແຫຼະ ເຂົ້າໄປທາງພຸ້ນແຫຼະ. ແຕ່ເສັ້ນນີ້ ເສັ້ນຂາເຂົ້ານີ້ ເພິ່ນກຳລັງເຮັດໃໝ່ເນາະພີ່ນ້ອງເນາະ. ວ້າ ອອນຊອນອີ່ຫຼີພີ່ນ້ອງເອີຍ. ແຕ່ວ່າບ່າວສົມໝາຍເຄີຍຂຶ້ນຄັ້ງໜຶ່ງເດ້ພີ່ນ້ອງ ໂອ້ ຄວາມຕື່ນເຕັ້ນກໍຕື່ນເຕັ້ນເນາະ ແບບບ່າວສົມໝາຍກໍຢ້ານ ແບບວ່າໄປເທື່ອໜຶ່ງມັນເຮັດໂຍກເຍກໂຍກເຍກ ໂອ້ ເນາະ. ແຕ່ບ່າວສົມໝາຍ ຫຼັງຈາກນັ້ນບ່າວສົມໝາຍກໍບໍ່ໄດ້ຂຶ້ນເລີຍເນາະ ສາຍສີນີ້ເນາະ ສາຍສີເຫຼືອງນີ້. ໂອ້ ອອນຊອນເພິ່ນເຮັດຖະໜົນອີ່ຫຼີນີ້ນະ ຄືເພິ່ນກຳລັງເທໃໝ່ເບິດເນາະ ເພິ່ນເຮັດໃໝ່ເບິດ. ປະມານນີ້ເພິ່ນກໍຊິເລີ່ມເຮັດ ມື້ນີ້ກໍປະມານ 5 ທຸ່ມ 4 ທຸ່ມ 5 ທຸ່ມເນາະພີ່ນ້ອງເນາະ. ແຕ່ວ່າບ່າວສົມໝາຍຊິບໍ່ໄດ້ຢູ່ຖ່າຍໃຫ້ພີ່ນ້ອງເບິ່ງແຫຼະ ເພາະວ່າມັນເດິກ ບ່າວສົມໝາຍກໍຊິຂັບມໍໄຊມາເນາະ. ບ່ອນບ່າວສົມໝາຍພັກກໍພຸ້ນແຫຼະ ຢູ່ຂ້າງຫຼັງທາງພຸ້ນແຫຼະເນາະພີ່ນ້ອງເນາະ. ປະມານໄກເຕີບຢູ່ ຂີ່ລົດມາ ອອກມາຖ່າຍໃຫ້ພີ່ນ້ອງເບິ່ງຍາມກາງຄືນ ວ່າພາບບັນຍາກາດທີ່ຍາມຄ່ຳຄືນມັນຊິສວຍງາມສ່ຳໃດເນາະພີ່ນ້ອງ. ເບິ່ງເອົາເດີ ມື້ນີ້ກໍຝົນຕົກແຮງເນາະພີ່ນ້ອງເນາະ. ອັນນີ້ຄືຝົນຢຸດແລ້ວເນາະ ຫຼັງຈາກຝົນຢຸດແລ້ວ ບ່າວສົມໝາຍກໍໄດ້ອອກມາຖ່າຍວ່າ ການສັນຈອນຂອງປະເທດໄທນີ້ ໂອ້ ສະດວກສະບາຍພີ່ນ້ອງ ບໍ່ຕ້ອງຫ່ວງ ຖະໜົນກວ້າງໃຫຍ່ ຫຼາຍເສັ້ນຫຼາຍສາຍເນາະ. ໂອ້ ສວຍງາມເດ້ພີ່ນ້ອງເອີຍ. ນີ້ຄືຖະໜົນປະເທດໄທເນາະພີ່ນ້ອງເນາະ ປະເທດກຳລັງພັດທະນາພີ່ນ້ອງ. ປາດ ບ່າວສົມໝາຍອອນຊອນທີ່ເພິ່ນເຮັດນີ້ ແມ້ແຕ່ເສົາລົດເພິ່ນນີ້ເນາະ ເສົາລາງລົດໄຟເພິ່ນນີ້ແມ ໄດ້ ສົມມຸດໄປເທຖະໜົນຢູ່ບ້ານບ່າວສົມໝາຍນີ້ ໄດ້ມີຢູ່ປະມານ 200 ເລນເນາະ ສຳລັບເສົາຕໍໝໍ້ຂອງເພິ່ນນີ້ເນາະ. ບ່າວສົມໝາຍກ້າເວົ້າໄດ້ເຕັມປາກ ໄດ້ຢູ່ປະມານ 100 ກວ່າເລນເນາະ 200 ເລນເນາະ ຖະໜົນນະ ສຳລັບຖະໜົນ. ໂອ້ ນີ້ຄືລົດວິ່ງຫຼາຍກໍສັ່ນຍຶກໆໆໆຄືກັນເນາະ ສະພານນີ້ເນາະ ກໍສະເທືອນຄືກັນເນາະພີ່ນ້ອງ. ໂອ້ຍ ງາມເດ້ ງາມເດ້ພີ່ນ້ອງເອີຍ ງາມອີ່ຫຼີຫຼໍນີ້ ຖະໜົນປະເທດໄທ. ບ່າວສົມໝາຍບໍ່ໄດ້ອອນຊອນອັນອື່ນດອກ ອອນຊອນຍາມກາງຄືນນີ້ ສ່ຳກາງເວັນເນາະ. ກາງຄືນກໍຊິມີຄົນຍ່າງຢູ່ເດ້ພີ່ນ້ອງເອີຍ ພຸ້ນ ຕາມຖະໜົນເນາະ ຕາມຂອບຖະໜົນ ແຕ່ວ່າມັນໄກເນາະ ພຸ້ນ ພຸ້ນ ບ່ອນມໍໄຊຄັນທາງໜ້າພຸ້ນເດ້ ພຸ້ນເດ້ ພຸ້ນ ຍ່າງແວບໆໆ ເສື້ອສີຂາວເນາະ. ແຕ່ວ່າເປັນຫຍັງເພິ່ນຄືກ້າຍ່າງ ເພາະວ່າມັນສະຫວ່າງເນາະພີ່ນ້ອງ ມັນສະຫວ່າງ ມັນຮຸ່ງ ແບບວ່າມັນສ່ຳກາງເວັນນະ ບໍ່ໄດ້ຄິດ ບໍ່ມີຄິດຢາກຢ້ານຫຍັງດອກ ບໍ່ໄດ້ວ່າຊິຢາກຢ້ານເນາະ. ເພາະວ່າຢູ່ສະດວກປອດໄພເບິດຢູ່ທີ່ນີ້ເນາະພີ່ນ້ອງເນາະ. ນີ້ຄືທາງເຂົ້າໄປທີ່ BTS ເນາະພີ່ນ້ອງເນາະ. ກ້ອງວົງຈອນເພິ່ນກໍມີລຽບຮ້ອຍເນາະ ບໍ່ຕ້ອງຫ່ວງ ບໍ່ຕ້ອງຢ້ານວ່າຊິເຮັດຢ້ານນັ້ນຢ້ານນີ້ເນາະ ຢ້ານຂະໝອກຂະໂມຍ ຢ້ານໂຈນບໍ. ໂອ້ຍ ບໍ່ຕ້ອງຢ້ານ ຄືວ່າແຕ່ເກີດເຫດຄືເພິ່ນຈັບຫຼັກຖານໄດ້ໂລດເນາະ. ເບິ່ງພຸ້ນເພິ່ນສ້າງ ປາດໂທ້ ເບິ່ງໆໆ ນີ້ບ່າວສົມໝາຍຊິໃຫ້ເບິ່ງສະພານ ແມ້ແຕ່ເພິ່ນເຮັດຂຶ້ນມານີ້ນະ ນີ້ພີ່ນ້ອງພຸ້ນ ໂອ້ໂຫ ໂອ້ຍເນາະ ຄືມາງາມແທ້ເດ້ ຄືມາສູງແທ້ເດ້ເນາະພີ່ນ້ອງ. ເອົາເນາະພີ່ນ້ອງເນາະ ຄລິບນີ້ບ່າວສົມໝາຍກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ຝາກພີ່ນ້ອງກົດໄລກົດແຊຄືເກົ່າແຫຼະພີ່ນ້ອງເນາະ ກົດໄລ ກົດແຊ ກົດ Subscribe ກົດຕິດຕາມໃຫ້ບ່າວສົມໝາຍເດີຄັບ ເພື່ອເປັນກຳລັງໃຈເນາະ. ຂອບມຸກຂອບຄຸນພີ່ນ້ອງທຸກໆທ່ານທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວສົມໝາຍ ແລ້ວກໍຄອມເມັນກັນເຂົ້າມາເນາະ. ບ່າວສົມໝາຍກໍໄລ່ຕອບທຸກຄອມເມັນເນາະພີ່ນ້ອງເນາະ ເພາະວ່າຄອມເມັນຕົວໃດກໍບ່າວສົມໝາຍກໍຊິໄລ່ຕອບໄລ່ຫຍັງທຸກໆຄອມເມັນເນາະພີ່ນ້ອງ. ຂອບມຸກຂອບຄຸນຫຼາຍໆ ສຸຂະພາບຮ່າງກາຍແຂງແຮງເດີທຸກໆຄົນ ອາວອາປ້າລຸງ ພໍ່ແມ່ພີ່ນ້ອງເດີຄັບ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບຜົມ.